ສະບາຍດີ ພວກເຮົາຄືຜູ້ເຂົ້າຄັດເລືອກ Face of Lao 2026. ໂດຍສຳລັບນ້ອງແມ່ນໄດ້ກຽມຕົວເລື່ອງການຍ່າງ ແລ້ວກໍການຕອບຄຳຖາມກັບຄະນະກຳມະການ. ໂດຍສຳລັບຕົວນ້ອງແມ່ນຟິດຫຸ່ນໃຫ້ເປະເທົ່ານັ້ນ ແມ່ນ ແລ້ວກະເລື່ອງການຍ່າງເປັນຫຼັກ. ໂດຍ ກຽມທັງກາຍ ກຽມທັງໃຈ ກຽມຫຼາຍໆຢ່າງເລີຍ ເພື່ອຄວາມພ້ອມມາອອດິຊັນໃນມື້ນີ້. ອອກມາດີຢູ່ ແມ່ນ ອອກມາດີສຳລັບນ້ອງ. ສຳລັບນ້ອງແມ່ນຕ້ອງລໍຖ້າຕິດຕາມ ເພາະວ່າອາດຈະໄດ້ເຂົ້າແມ່ນຄິວຕໍ່ໄປ. ດີທີ່ເພິ່ນອາດມີຄຳແນະນຳໃຫ້ຫຼາຍໆຢ່າງ ໃຫ້ນຳໄປປັບປຸງ ແລ້ວກະແກ້ໄຂໃນອະນາຄົດ. ໂດຍ ໂດຍ ແລ້ວກະຖາມວ່າຢູ່ໃນຫັ້ນຕື່ນເຕັ້ນບໍ່? ຕື່ນເຕັ້ນແຮງ ແບບວ່າເຂົາເຈົ້າກໍຈະຖາມຈີ້ຈຸດເນາະ ວ່າເປັນຫຍັງຄືມາ ເປັນຫຍັງຄືນັ້ນນີ້ ເຮົາກໍຕອບຕາມທີ່ແບບວ່າ ຕາມຄວາມເຂົ້າໃຈຂອງເຮົາ. ແມ່ນ ແລ້ວເຮົາກໍຂໍໃຫ້ທຸກຄົນຝາກເຊຍນ້ອງແດ່. ໜ້າຈະມີສິດ ແຕ່ກໍບໍ່ກ້າໝັ້ນໃຈເກີນໄປ ກໍຖ້າເບິ່ງເພິ່ນປະກາດວ່າຜົນຈະອອກມາດີຫຼືຮ້າຍ ແຕ່ກໍຕ້ອງຍອມຮັບ. ໂດຍ ສຳລັບນ້ອງໝັ້ນໃຈເລີຍວ່າຕ້ອງເຂົ້າ 20 ແນ່ນອນ. ຝາກເຖິງເອື້ອຍຕອດ ເອື້ອຍຕອດຕ້ອງເອົານ້ອງເຂົ້າທັອບ 20 ເທົ່ານັ້ນ. ໂດຍສຳລັບນ້ອງເອງແມ່ນຂຶ້ນກັບການຕັດສິນໃຈຂອງຄະນະກຳມະການ. ຝາກທຸກຄົນຕິດຕາມ ແລ້ວກໍໃຫ້ກຳລັງໃຈພວກເຮົາແດ່ເດີ ທັງສາມໝາຍເລກ. ຂໍໃຫ້ເຂົ້າໄປໃນຮອບເລິກໆ ໄປເຖິງໄຟນອລ ແລ້ວກໍໄດ້ເປັນ Face of Lao. ໂດຍ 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 ໂອເຄ ຂອບໃຈ ຂອບໃຈ.